ເຊິ່ງຊາວບ້ານທ່າໂພ ເມືອງໄຊພູທອງ ໄດ້ມີການຈັດງານບຸນພະເວດ ຕິດພັນກັບງານບຸນຈູດບັ້ງໄຟລ້ານດ້ວຍຄວາມຄຶກຄື້ນມ່ວນຊື່ນ. ຊາວບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ພ້ອມໃຈກັນຈັດງານບຸນມະຫາຊາດພະເວດ ປະຈຳປີ 2025 ຂຶ້ນທີ່ວັດສີມຸງຄຸນ ບ້ານທ່າໂພ ເມືອງໄຊພູທອງ ໃນວັນທີ 29 ຫາ 30 ເມສາ 2025. ພາຍໃນງານມີຍາທ່ານ ເຫຼືອມ ເດດມຸງຄຸນ ເຈົ້າອະທິການວັດໜອງສ້າງທໍ ນະຄອນຫຼວງວຽງຈັນ ໄດ້ນຳພາຊາວບ້ານທ່າໂພຈັດງານບຸນພະເວດຂຶ້ນ, ເຊິ່ງເປັນປີທີ 3 ເຊິ່ງຕິດພັນກັບງານບຸນບັ້ງໄຟລ້ານ. ການຈັດງານບຸນຄັ້ງນີ້ກໍເພື່ອສົມທົບທຶນຮອນກໍ່ສ້າງກຸຕິ ແລະ ສ້າງສາພັດທະນາວັດພາຍໃນບ້ານທ່າໂພ ໃຫ້ມີການພັດທະນາດີຂຶ້ນ. ໃນງານບຸນໄດ້ມີການອັນເຊີນພະເວດສັນດອນເຂົ້າເມືອງ, ມີການແຫ່ຊ້າງ, ມ້າ, ເຄື່ອງລາຊະບໍລິວານຕ່າງໆ. ຈາກນັ້ນກໍມີການແຂ່ງຂັນບັ້ງໄຟ ແລະ ກາງຄືນກໍມີການຄົບງັນຕາມຮີດຄອງປະເພນີ. ງານບຸນບັ້ງໄຟບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດ ປະຈຳປີ 2025. ງານຈູດບັ້ງໄຟບ້ານທ່າໂພ ມີບັ້ງໄຟທັງໝົດ 37 ບັ້ງ, ໃນນີ້ເປັນບັ້ງໄຟລ້ານຫ້າບັ້ງ ແລະ ບັ້ງໄຟເຄິ່ງລ້ານຫ້າບັ້ງ, ເປັນການຈູດບູຊາແດ່ພະຍາແຖນ, ປູ່ຫຼັກບ້ານ ເປັນສິລິມະຫາມົງຄຸນຊີວິດຕົນເອງ, ພ້ອມທັງນ້ອມລະນຶກເຖິງຜູ້ມີພະຄຸນທັງຫຼາຍ. ຕິດພັນກັບບຸນພະເວດ ແມ່ນບຸນປະເພນີທີ່ເປັນເອກະລັກສະເພາະຂອງຊາວເມືອງໄຊພູທອງ, ໂດຍເປັນການສືບທອດ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງທ້ອງຖິ່ນ ທີ່ເຄີຍປະຕິບັດກັນມາແຕ່ບູຮານນະການ ເປັນເວລາຫຼາຍຮ້ອຍປີມາແລ້ວ. ທັງເປັນການເຜີຍແຜ່ຮີດຄອງປະເພນີ ແລະ ວັດທະນະທຳທີ່ເປັນເອກະລັກຂອງຊາວເມືອງໄຊພູທອງ ທີ່ເປັນທີ່ຮູ້ຈັກ ແລະ ສ້າງຄວາມສົນໃຈຂອງແຂກທັງພາຍໃນ ແລະ ຕ່າງປະເທດ ນັບມື້ນັບຫຼາຍຂຶ້ນ. ງານຈູດບຸນບັ້ງໄຟທ່າໂພ ເຊິ່ງແຕ່ລະປີນັ້ນ ແມ່ນຊຸດທີ່ມີຄວາມໝາຍຄວາມສຳຄັນຕໍ່ຊີວິດຂອງສັງຄົມຂອງຊາວເມືອງໄຊພູທອງ, ເຊິ່ງມັນໄດ້ສ່ອງແສງໃຫ້ເຫັນເຖິງມູນເຊື້ອຮີດຄອງປະເພນີ ວັດທະນະທຳທີ່ເປັນເອກະລັກຂອງຊາວເມືອງໄຊພູທອງ ໃຫ້ເປັນທີ່ຮູ້ຈັກຂອງແຂກຕ່າງດ້າວທ້າວຕ່າງເມືອງ ນັບມື້ນັບຫຼາຍຂຶ້ນ, ເພື່ອເປັນການປົກປັກຮັກສາ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີ, ຄວາມສາມັກຄີເປັນປຶກແຜ່ນຂອງຊາວເມືອງ ໃຫ້ຍືນຍົງຄົງຕົວຢູ່ກັບຊາດລາວຕະຫຼອດໄປ.